ຈະເລີນສຸກ ຈະເລີນທຳ ພຸດທະບໍລິສັດທັງຫຼາຍ. ໃນການປະກອບທຸລະກິດການງານທຸກຢ່າງ ທັງສ່ວນຕົວ ແລະ ສ່ວນລວມ ຈະປະສົບຜົນສຳເລັດຕາມຄວາມມຸ່ງມາດປາດຖະໜານັ້ນ ຕ້ອງປະກອບດ້ວຍຄຸນນະທຳສີ່ຢ່າງ ຄື ໜຶ່ງ ສັນທະ ຄວາມພໍໃຈ ຄືພໍໃຈໃນໜ້າທີ່ວຽກງານທີ່ຕົນເອງເຮັດ ເພາະວ່າວຽກງານ ຫຼື ບັນຫາທຸກຢ່າງ ຈະເປັນວຽກງານສ່ວນຕົວ ຫຼື ສ່ວນລວມກໍຕາມ ບາງຢ່າງກໍເຮັດດ້ວຍຄວາມເບື່ອໜ່າຍ, ຄວາມທໍ້ແທ້ ແລະ ບໍ່ເອົາໃຈໃສ່. ເມື່ອເປັນເຊັ່ນນີ້ ກໍຈະເຮັດໃຫ້ວຽກງານນັ້ນໆບໍ່ສຳເລັດ ແລະ ບໍ່ຈະເລີນກ້າວໜ້າ. ດັ່ງນັ້ນ, ເບື້ອງຕົ້ນເຮົາຕ້ອງປຸກຈິດປຸກໃຈ, ໂນ້ມນ້າວຈິດໃຈຂອງຕົນເອງ ແລະ ຄົນອື່ນໆ ໃຫ້ເຂັ້ມແຂງ, ໃຫ້ເກີດຄວາມຮັກ, ຄວາມພໍໃຈໃນໜ້າທີ່ວຽກງານ, ໃຫ້ເຫັນຄວາມສຳຄັນ ແລະ ປະໂຫຍດຈາກສິ່ງເຫຼົ່ານັ້ນ ໃຫ້ຫຼາຍທີ່ສຸດເທົ່າທີ່ຈະຫຼາຍໄດ້. ສອງ ວິລິຍະ ຄວາມພຽນ ໄດ້ແກ່ພຽນພະຍາຍາມສູ້ຊົນບຸກບືນ ຜ່ານຜ່າອຸປະສັກທັງຫຼາຍທັງປວງ ໂດຍບໍ່ເຫັນແກ່ຄວາມອິດເມື່ອຍ, ບໍ່ອ້າງວ່າແດດ, ວ່າລົມ, ວ່າຝົນ, ວ່າຮ້ອນ, ວ່າໜາວ, ເຮັດໄປເລື້ອຍໆ ເຖິງແມ່ນວ່າວຽກງານເຫຼົ່ານັ້ນຈະຫຍຸ້ງຍາກສັບສົນປານໃດກໍຕາມ, ຖ້າມີຄວາມພຽນເປັນພື້ນຖານແລ້ວ ມັນກໍສຳເລັດທັງນັ້ນ. ສາມ ຈິດຕະ ເອົາໃຈໃສ່ຈົດຈ່ອໃນສິ່ງນັ້ນໆ ໝາຍເຖິງການເອົາໃຈຕິດຕາມເບິ່ງໜ້າທີ່ວຽກງານການກະທຳທຸກຢ່າງ ໂດຍບໍ່ລົດລະ ຄືເຮັດລຽນຕິດ, ບໍ່ຢຸດໆຢ່ອນໆ, ບໍ່ຂາດໆຄ້າງໆຄາໆ, ເຮັດຕິດຕໍ່ກັນໄປເລື້ອຍໆ. ວຽກງານທຸກຢ່າງ ຖ້າເຮັດບໍ່ຢຸດບໍ່ຢ່ອນແລ້ວ ມັນກໍສຳເລັດທັງນັ້ນ. ສີ່ ວິມັງສາ ພິຈາລະນາຮິ່ນຕອງຫາເຫດຫາຜົນໃນສິ່ງນັ້ນໆ ໝາຍເຖິງການໃຊ້ປັນຍາທວນຄືນເບິ່ງວຽກງານ ຫຼື ບັນຫາທັງຫຼາຍ ຢ່າງຮອບຄອບ ແລະ ຮອບດ້ານ. ວຽກງານທັງຫຼາຍທີ່ເຮັດຜ່ານມານັ້ນ ມີອັນໃດດີ, ອັນໃດບໍ່ດີ, ອັນໃດຖືກ, ອັນໃດຜິດ, ອັນໃດເປັນປະໂຫຍດ ແລະ ບໍ່ເປັນປະໂຫຍດ, ອັນໃດຈະເລີນກ້າວໜ້າ, ອັນໃດຖອຍຫຼັງ, ອັນໃດຄວນຖິ້ມ, ອັນໃດຄວນປະ, ອັນໃດຄວນເອົາ, ອັນໃດຄວນເສີມຂະຫຍາຍ. ຕ້ອງພິຈາລະນາຄົ້ນຄວ້າເບິ່ງຢ່າງຄັກແນ່, ມັນຈຶ່ງຈະເຫັນສິ່ງທີ່ດີ ແລະ ບໍ່ດີ, ແລ້ວຈະໄດ້ແກ້ໄຂສິ່ງທີ່ບໍ່ດີໃຫ້ດີຂຶ້ນ. ສິ່ງທີ່ດີກໍເສີມຂະຫຍາຍໃຫ້ດີຂຶ້ນຕື່ມ. ສະຫຼຸບແລ້ວ, ທຳມະສີ່ຢ່າງນີ້ຄື ໜຶ່ງ ສັນທະ ຄວາມພໍໃຈ, ສອງ ວິລິຍະ ຄວາມພຽນ, ສາມ ຈິດຕະ ເອົາໃຈໃສ່ຈົດຈ່ອໃນສິ່ງນັ້ນໆ, ສີ່ ວິມັງສາ ພິຈາລະນາຮິ່ນຕອງຫາເຫດຫາຜົນ. ທຳມະສີ່ຢ່າງນີ້ ເມື່ອບຸກຄົນໃດນຳເອົາໄປປະພຶດປະຕິບັດໃຫ້ສົມບູນແລ້ວ, ຍ່ອມເອົາຊະນະກັບຄວາມທຸກ ແລະ ປະສົບຜົນສຳເລັດໃນຊີວິດ. ຈະເລີນທຳ.